ແລ້ວພີ່ນ້ອງເອີຍ. ອໍ ໂທ້. ໃສ່ມາຢູ່ ນ້ອງຕົວທອງເພິ່ນກຳລັງຊິຕິດບານພີ່ນ້ອງເອີຍ. ຕິດຢູ່ທາງນີ້ກັນເນາະ. ອໍ ຄັນໄດລາວງາມເດ້ພີ່ນ້ອງເອີຍ ໃຫຍ່ກວ້າງຄັກອີ່ຫຼີເນາະ. ຂຶ້ນໄດ້ແລ້ວບໍ່ນີ້? ໂດຍ ໂດຍ. ເອີ ຂຶ້ນໄດ້ເລີຍບໍ່? ເບິ່ງເດີ ລອງຂຶ້ນເບິ່ງກ່ອນພີ່ນ້ອງເອີຍເນາະ. ຊຶບ ຈັກຄັນນີ້? ສາມບໍ່? ສາມ. ອໍ ຄັກໆໆ ພີ່ນ້ອງເອີຍ. ຄັກບໍ່? ໂອ້ ສະບາຍດີ. ຖ່າຍຫ້າມບໍ່ໄດ້ຂ້ອຍເນາະ. ຫາມາຕັ້ງແຕ່ເຮືອນນ້ອງແຕພຸ້ນ. ໄປເບິ່ງຫຼາຍໝ່ອງໄດ໋ນີ້. ບໍ່ໄດ້ມີສາລະຫຍັງໄດ໋ພີ່ນ້ອງເອີຍ ຄລິບບໍ່ແສນເນາະ. ບໍ່ໄດ້ມີສາລະຫຍັງໄດ໋ພີ່ນ້ອງເອີຍເນາະ. ມາຖ່າຍໃຫ້ພີ່ນ້ອງເບິ່ງຊື່ໆດອກພີ່ນ້ອງເອີຍເນາະ. ບໍ່ມີສາລະ ບໍ່ມີວຽກມີງານຫຍັງດອກພີ່ນ້ອງເອີຍ. ແລ້ວແຕ່ຖ່າຍໃຫ້ພີ່ນ້ອງເພິ່ນເບິ່ງຫັ້ນແຫຼະເນາະ. ຖ່າຍເບິ່ງໄປຊີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາມານີ້ກໍບໍ່ໄດ້ມີວຽກມີງານຫຍັງກັບເພິ່ນດອກເນາະ ກະມາບໍ່ໄດ້ຖ່າຍລົງໄປພີ່ນ້ອງເອີຍ. ພີ່ນ້ອງເອີຍ ປາໂຕ ເລີ່ມເລິກແລ້ວບາດນີ້ເນາະ. ໜອງປາ ນ້ອງປາ ນ້ອງບອຍ ນ້ອງແຕ ພີ່ນ້ອງເອີຍ. ເອົາ ເປີດພາບເປີດຄລິບມາມື້ນີ້ກະຢູ່ບ້ານນ້ອງແຕຄືເກົ່າເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີພີ່ນ້ອງເອີຍເນາະ. ມື້ນີ້ກະເດີນທາງມາທາງບ້ານນ້ອງແຕຄືເກົ່າພີ່ນ້ອງເອີຍ. ມາມື້ນີ້ທາງຊ່າງເພິ່ນຖືວ່າເຮັດລວດເລັວອີ່ຫຼີເນາະ. ປາໂຕ ພີ່ນ້ອງເອີຍ. ໃສ່ເສັ້ນຜົມເສັ້ນຜ້າ ໃສ່ອັນໄມ້ລິ້ວຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເຮືອນຄົວ ເຮືອນຄົວພີ່ນ້ອງເອີຍ ເຮັດຫ້ອງນອນເນາະ ທັງຫ້ອງນອນ ເປັນທັງຫ້ອງນອນ ທັງເຮືອນຄົວພີ່ນ້ອງເອີຍເນາະ ຢູ່ໃນຫ້ອງດຽວກັນເນາະ ຢູ່ໃນຈຸດດຽວກັນວ່າຊັ້ນຊະເນາະ. ປາໂຕ ຄັກໆໆ ພີ່ນ້ອງເອີຍ. ວ່າງາມອີ່ຫຼີພີ່ນ້ອງເອີຍ ເຮັດເນາະ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ອໍ ໂຕ ໃສ່ໄມ້ລິ້ວ ຄັກໆໆ ເຮັດໄວດີຊ່າງນີ້ເນາະ ເກືອບແລ້ວເນາະ ມາອີກບາດນີ້ ບໍ່ໄດ້ມາມື້ໜຶ່ງພີ່ນ້ອງເອີຍ. ບໍ່ໄດ້ມາມື້ໜຶ່ງ ມາມື້ນີ້ເກືອບແລ້ວ. ອໍ ຄັກໆໆໆ ປະຕູເພິ່ນພີ່ນ້ອງເອີຍ. ງາມແລ້ວ ງາມແລ້ວພີ່ນ້ອງເອີຍ. ເຂົ້ານີ້ເຮືອນຄົວເນາະ. ໂຕ ໃສ່ຝາບໍ່ບາດນີ້ຊ່າງ? ໃສ່ເສັ້ນແລ້ວໃສ່ຝາເຊລາບໍ່? ສະຫຼາກເພິ່ນມາ. ເອີ ກໍເລີຍປະກອບຕົວນີ້ກ່ອນເນາະ ປະກອບບານກ່ອນເລີຍ. ໃສ່ຝາ ເອົາຕົວໜຶ່ງ ໃສ່ຝາແລ້ວກໍຖືວ່າ ເອົາເລີຍ ຮຽບຮ້ອຍໂລດເນາະ. ບານ ໃສ່ໄມ້ລົງໄມ້ນິ້ວໄປ ປະຕູນີ້ອອກມາຫ້ອງນ້ຳນີ້ເນາະ ເຂົ້າມາຫ້ອງນ້ຳນີ້ ນີ້ເຂົ້າຫ້ອງນອນພີ່ນ້ອງເອີຍ. ຄັກຫຼາຍ. ກວ້າງໆ ພີ່ນ້ອງເອີຍເນາະ. ມາໃສ່ຝາເນາະ ມາໃສ່ຝາແລ້ວຮຽບຮ້ອຍ. ບໍ່ທັນຊັດເລີຍ ບໍ່ທັນຊັດ ນີ້ແຫຼະ ຈັ່ງໃດ ຊັດເດັດເດ້. ນ້ອງໂພທອງເພິ່ນກຳລັງຊິຕິດບານພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ ໃກ້ຈະແລ້ວແລ້ວເນາະ ແຕ່ວ່າຫ້ອງນ້ຳນີ້ສຳເລັດແລ້ວ ພີ່ນ້ອງ ຫ້ອງນ້ຳເນາະ. ເຮືອນແມ່ຕູ້ແກ້ວກັບ ປາໂທ້ ງາມຄັກອີ່ຫຼີອັນນີ້ເນາະ. ໃກ້ຈະສຳເລັດເບິດແລ້ວພີ່ນ້ອງເນາະ. ເຮືອນແມ່ຕູ້ແກ້ວກະຊິແລ້ວ ເຮືອນນ້ອງແຕກະຈະແລ້ວແລ້ວເນາະ. ມາຍັງຊ່າງແກ້ວ ບໍ່ມາສູ່ມື່ນ. ເອົ້າ ເພິ່ນວ່າບໍ່ມີຄົນມາສົ່ງເຄື່ອງກະນອນແລ້ວມື້. ພັກຜ່ອນແດ່ເນາະ. ມີວຽກ ແຊວຢູ່ເນາະ. ເຮັດງາມແທ້ວ່າແອນ ເຮັດງາມແທ້ວ່າ. ງາມບໍ່? ໂອ້ ເຮືອນນ້ອງແຕເຮັດງາມ ເຮັດງາມບໍ່? ໂຕເຮັດກະຄັກເນາະ. ໂຕເຮັດກະຄັກ ຊ່າງບໍ່ໄດ້ເຮັດຄັກ. ຂ້ອຍນະບໍ່ໄດ້ເຮັດຄັກ. ເອົ້າ ເຈົ້າກະເປັນຜູ້ດູແລບໍລິຫານເນາະ. ຂ້ອຍແຄ່ເປັນຊ່າງແຫຼະເຮັດຄັກ. ແລ້ວເຈົ້າອອກແບບຄືເກົ່າແລ້ວຫວາ? ແບບນີ້ກະອອກນຳກັນຊ່າງແຫຼະ. ບອກມາບໍ່ໄດ້ກະ ເຫັນປ່ອງຢ້ຽມຢູ່ນີ້ເນາະ. ເຂົ້າຫ້ອງນ້ຳລະຊອດພີ້ເລີຍ. ແມ່ນ ເຂົ້າຫ້ອງຄົວແລ້ວກະມາຫ້ອງນອນ. ຄືວ່າເຂົ້າຫ້ອງນ້ຳ ເຂົ້າຫ້ອງຄົວລະຊອດພີ້ເລີຍ. ແມ່ນ ມາໄຂໜ້າຕ່າງສອງບານ ບານນີ້ກັບບານນັ້ນ. ໄດ້ເລື່ອງ ໄດ້ເລື່ອງ. ບ່າວແຊນຂີ່ລົດໃຫຍ່ມາກະສາມາດສ່ອງເບິ່ງໄດ້ນະ. ຄົນໜ້າກະສ່ອງເບິ່ງນຳຊ່າງ. ເກືອບໄປອີກສອງມື້ນະ ເກືອບແລ້ວ. ໄປທາງໃດເບິດແຫຼະ ຄືສະໝ້ອຍຈະມີນ້ອງໂຕນ້ອງແຕ ຮະ ເຈົ້າຂອງເຮືອນໄປທາງໃດແຫຼະ? ເຈົ້າຂອງເຮືອນກະຈັກໄປທາງໃດ. ຖ້າມີນ້ອງນີ້ຄືວ່າເມື່ອຍເລື້ອຍວ່ານະ ກະເລີຍປະໃຫ້ເພິ່ນພັກຜ່ອນ. ເອົາເລີຍ ເອົາເລີຍ ກັບໄປກັບ. ໂອ້ ນ້ອງໂອຍກະບໍ່ຢູ່ເຮືອນບໍ່ມື້ນີ້? ໄຖນາອີກ ຂ້ອຍມາກະບໍ່ເຫັນ. ໄປແລ້ວເນາະ ໄຖນາບໍ່? ຢູ່ໃສນະ ບ່າວຈິດ? ບ່າວຄຳຖາມເຈົ້າຢູ່ໃສນະ? ບໍ່ ກ້ອນນະ. ຄ່າມັນເປັນໄງວະ ກ້ອນຄືປາດໄວ້ ເປື່ອຍເບິດແລ້ວນີ້. ງາມເນາະ. ງາມ ງາມ. ສັ່ງໄມ້ເຊລາມາໄດ້ບໍ່? ຈັກຕັບນີ້ຊ່າງ? ຈັກຕັບໄມ້ເຊລາ? 15 ບໍ່? 15 ຕັບ. ຂອບໃຈ ຂອບໃຈຫຼາຍ. 15 ຕັບພີ່ນ້ອງເອີຍເນາະ. ຂອງເຢັນບັກນ້ຳແຂງເນາະ. ເຮັດຂອງແທ້ຂອງປອມແລ້ວນ້ຳແຂງ. ບາຍເບິ່ງ ຄັນມັນເຢັນແລ້ວກະ ແມ່ນເນາະ ຖືວ່າຂອງແທ້ ມັນບໍ່ເຢັນກະຖືວ່າຂອງປອມ. ເດີນ້ອງເດີ ເດີ ເດີ. ກວ້າງຄັກເນາະ. ຂອງເຮືອນກວ້າງ. ນອນຕິດໄປທາງໃດ. ມີຫ້ອງລຸ່ມຢູ່ເນາະ ເພາະວ່າໄດ້ນອນຢູ່ລຸ່ມໄປເດ້ ໄປວ່າ ຈຳຢູ່ລຸ່ມເດ້ ຈັກສະບາຍເນາະ. ຫ້ອງນອນເຮົາບໍ່ໄດ້ນີ້ເນາະ ຫ້ອງນອນເຮົາບໍ່ໄດ້ໃຫຍ່ຊ່ຳນີ້ໄດ໋. ໂອເຄ ຍາວຢູ່ເນາະ ຍາວ. ມັນຍາວ ໃຊ້ຄວາມຍາວເດ້. ໂອ້ ບາດແອ່ນເບິ່ງ ບາດແອ່ນເລີຍ. ງາມເນາະ ວ່າເຮັດໄດ້ກະ ລອງເທື່ອ ມັນບໍ່ບົກເຕັມອີກກ່ອນ ມັນມາໃໝ່ຕົວນີ້. ເອົາ ເຂົ້າກັບຫຍັງມັນ ເຂົ້າກັບ ຄັກແລ້ວເນາະ. ພີ່ນ້ອງເນາະ ມາຕໍ່ຕົງທີ່ເຮືອນປະຕູແກ້ວບາດນີ້ ມາອີກມື້ນີ້ລະ ປ້າ ຊິແລ້ວແລ້ວ ຊ່າງເພິ່ນເຮັດເນາະ. ອາກະດີອັນນີ້ ໃສ່ລູກຕິ່ງ ລຽງສະຫຼອຍຢູ່ເນາະ ຕັ້ງລຽບຮ້ອຍ ຄັນໄດກະ ໂທ້ ຄັນໂດກຳລັງຂີດຢູ່ທາງນີ້ກະເນາະ. ອໍ ຄັນໄດລາວງາມເດ້ພີ່ນ້ອງເອີຍ ໃຫຍ່ກວ້າງຄັກອີ່ຫຼີເນາະ. ຂຶ້ນໄດ້ແລ້ວບໍ່ນີ້? ໂດຍ ຂຶ້ນໄດ້ເລີຍບໍ່? ໂດຍ ເບິ່ງເດີ ລອງຂຶ້ນເບິ່ງກ່ອນພີ່ນ້ອງເອີຍເນາະ. ຊຶບ ຈັກຄັນນີ້ ສາມບໍ່? ສາມ. ອໍ ຄັກໆໆ ພີ່ນ້ອງເອີຍ. ຄັກບໍ່? ໂອ້ ສະບາຍດີ ຖ່າຍຄລິບເນາະນີ້. ສະບາຍດີ ສະບາຍດີເດີ. ໂອ້ ຖ່າຍເດ້ ຮ້ອນແຮງເນາະ ວ່າຊັ້ນເດ້. ຮະ ຮ້ອນບໍ່? ແມ່ນ. ຄືຢູ່ຮົ່ມຢູ່ກະ. ກິນເຂົ້າກິນນ້ຳມາແລ້ວບໍ່? ໄປກິນເຂົ້ານະ. ຮະ ຢາກຢູ່ແຫຼະເນາະ ມີຫຍັງໄດ້ກິນ? ຈັກຕົ້ມໄສ້ງົວ. ປາໂທ້ ເນາະ ຕົ້ມໄສ້ງົວ. ໃສ? ຢູ່ລ່າງພຸ້ນລະ. ແກ້ວຫາກະໂຈມລົງກິນນີ້ນະ. ກຳລັງພາກັນນັ້ນບໍ່? ແມ່ນໆໆ. ຄັກກໍດີເນາະ. ເຮັດຫຍັງອັນນີ້? ກິນມາແລ້ວ ພາກັນກິນມາແລ້ວ. ພາກັນເຮັດຫຍັງອັນນີ້? ອ້າວ ສະບາຍດີ. ໂດຍ. ກຳລັງຊິລົງຄລິບ. ລົງຄລິບບໍ່? ລົງມືເອງເລີຍບໍ່ນີ້? ລົງມືເອງເລີຍ. ໂອ້ ເກີດຊາດເນາະ. ທຳມະດາເດ້ ບ່າວບອນເນາະ ເປັນທຸກຢ່າງອີ່ຫຼີດອກເນາະ. ຊ່າງຈ້ອຍໄດ໋. ຮະ? ຊ່າງຈ້ອຍ. ຊ່າງຈ້ອຍບໍ່? ເປັນໄດ້ທຸກຢ່າງ. ໄດ້ຢູ່ ຂອງເລັກໆນ້ອຍໆ ບ່າວແສນເລີຍ. ໃສ່ຂອບເນາະ. ແມ່ນໆ ຂອບເຮົາບໍ່ໄດ້ແລ່ນໃບ. ນີ້ກໍບັງຄັກອີ່ຫຼີດອກເນາະ. ຄັກເນາະ. ໃກ້ເດ້ເນາະ. ແມ່ນໆ. ຊິແລ້ວເດ້. ເປັນໄດ ອັນ ມີງົບມາຊ່ອຍອັນໜຸ່ມໂອຍແລ້ວບໍ່? ມັນບໍ່ມີແຫຼະ. ໂອ້ ຍັງບໍ່ມີສົມທົບຢູ່ເນາະ. ບໍ່. ຖືວ່າເຕີບໜຶ່ງແລ້ວ ບ່າວແສນໄດ໋. ຍັງຕັ້ງ 30,000 ເນາະ. ຍັງອີກເຄິ່ງບໍ່? ຍັງມີເຄິ່ງບໍ່? ແມ່ນ. ບໍ່ມີ ພີ່ນ້ອງເອີຍເນາະ. ວານນີ້ລາວເກັບຄ່າທີ່ເດ້ ລາວວ່າໃຜຈອດ. ຮະ? ໜຸ່ມໂອຍເກັບຄ່າທີ່ໄດ້ ໃຜຈອດນະ ລາວເວົ້າ. ວ່າດອກ. ອ້າວ ລາວເອີ້ນໃສ່ຂ້ອຍວ່າ ໂອ້ ບໍ່ເບິດ ລາວວ່າ. ເສຍຄ່າທີ່ເດີ ຄ່າຈອດລົດ ລາວເອົາ. ຊິໄດ້ຖອຍອອກແລ້ວຊະເນາະ ຊິໄດ້ຖອຍອອກແລ້ວຊະ. ຊິຖອຍອອກພຸ້ນແລ້ວວ່າ. ເຂົ້າຮົ່ມພຸ້ນແລ້ວເນາະ. ໄປຫາຈອດນຳນີ້ແຫຼະ ດິນໃນບ້ອງໃນບ້ານແຖວນີ້ແຫຼະ. ແດດຈັກໜ້ອຍຝົນກໍຕົກ. ເພິ່ນບໍ່ຢູ່ບໍ່ມື້ນີ້ ໄປທາງໃດລະ? ໃຜ? ນ້ອງໂອຍ. ເພິ່ນ ຕາມທີ່ນ້ອງແຕ່ເວົ້າວ່າເພິ່ນໄປໄຖນາ ຫຼືວ່າໄປເກັບຫາກໄມ້ ປະມານນີ້ແຫຼະ. ຕາມທີ່ນ້ອງແຕ່ເລົ່ານະ ເຮົາກໍມາບໍ່ທັນເດ້. ເຈົ້າຣີວິວເບິ່ງຮອບແລ້ວບໍ່ເຮືອນ? ຍັງຢູ່. ແລ້ວນີ້ ຢ້ານວ່າງາມແຮງ. ເຈົ້າລົງວານນີ້ ເຈົ້າລົງໄປດ້ານນັ້ນລະ ຣີວິວເບິ່ງເດີ ຂ້ອຍຈະອັດປະຕູໃຫ້ເບິ່ງ. ດຽວຂ້ອຍຊິເບິ່ງ. ບັດລົງຫັ້ນນະ ຂ້ອຍອັດປະຕູຣີວິວເບິ່ງ ບັດຖາມ FC ງາມ. ເຮັດແລ້ວລະບໍ່ນີ້ນະ? ຍັງ ຂ້ອຍຊິຂັດໃຫ້ມັນກ້ຽງ ແລ້ວຊິທາສີເດ້. ແລ້ວຊິໄວ້ຈໍໃສ່ລັອກນະ ໂຕນີ້ນະ. ຈັ່ງໃສ່ ຈໍໝ່ອງລັອກບໍ່? ແມ່ນ. ຄັກເນາະ. ງາມ ງາມ ງາມ. ຢາກທາສີບໍ່ນີ້? ໃຫ້ຊິທາສີບໍ່? ອັນນີ້ຮະ? ພໍ ຮະ? ທາເບິດ ທາສີຂາວ. ເອົາໄວ້ ເອົາໄວ້ ເອົາໄວ້ມັນຕັດກັນ. ນີ້ ວ່າຊິທາສີຂາວນະ ຕາມທີ່ຟັງມາ. ງາມແຮງບາດນີ້ ງາມ ງາມ. ສ່ຳເຮືອນຕ່າງປະເທດເນາະ. ພໍດີງາມເນາະ. ແມ່ນ. ຄັກແລ້ວ. ຫາກວ່າອັນເຮືອນເຮົາແລ້ວວ່າ. ເອົ້າ ບໍ່ແມ່ນວ່າຄັກກວ່າເຮືອນເຮົາບັດນີ້. ໂຢ ເຮືອນເຮົານະເຮັດເອງເນາະ. ອັນນີ້ຊ່າງເຮັດໃຫ້ແມ່ນບໍ່ລະ? ໄດ້ ອັນນີ້ຊ່າງເຮັດໃຫ້ ຊ່າງເຮັດໃຫ້. ມັນກໍບໍ່ຄ່ອຍງາມປານໃດແລ້ວ. ແມ່ນລະຫວາ? ແມ່ນໆ. ຝົນຕົກມາກໍມິດຊິ້ນຢູ່ວານນີ້. ໂອ້ໂຫ ບໍ່ໃຊ່ເລີຍ. ບໍ່ມີຫຍັງເກີດຂຶ້ນບໍ່? ບໍ່ມີ ບໍ່ມີ. ຕົກແຮງບໍ່? ວານນີ້ບໍ່ແຮງປານໃດເດ້. ບໍ່? ເຮັດໃຫ້ຊ່າງໄວ້ຕັ້ງປະຕູບໍ່ນີ້ນະ? ຕັ້ງປະຕູບໍ່? ອໍ ເພິ່ນຊິຕັ້ງອັນວ່າ ຮາວເນາະ ຕັ້ງຮາວ. ໂດຍ ຕັ້ງຮາວເລີຍ. ໂອ້ ຕັ້ງຮາວ. ເຮົາກໍເລີຍວ່າໄປຖາມເພິ່ນ. ຮາວ ໃສ່ຮາວມັນ. ໃສ່ຮາວ ພີ່ນ້ອງເອີຍເນາະ. ກໍໄດ້ ໃສ່ອັນນີ້ເນາະ. ຄັນດີ ເຮັດຫຍັງນະ? ຊິຮ້ອງຂຶ້ນອີກບໍ່? ຮ້ອນແຮງແບບນີ້ ບໍ່ຈ້ອຍຖາມຂ້ອຍ. ເດ້ ນັ່ງຢູ່ນອກພີ້ຍັງບໍ່ຮ້ອນ. ຢູ່ນອກກໍເຢັນເນາະ. ຍາມໜາວ ຍາມໜາວຕ້ອງເຂົ້າໃນ. ງາມເນາະ. ຂ້ອຍຈົນອຶ້ງ. ຫາໝ່ອງຕີບໍ່ມີເລີຍ. ເຮົາເຮັດໃສ່ສວຍເນາະ. ແມ່ນ ກໍງາມດີເນາະ. ແມ່ລູກຕິ່ງກໍ ໂອ້ຍ ແຕ່ພໍນັ່ງເດີ ມັນສີມັນຍັງບໍ່ແຫ້ງຄັກເດ້. ຍັງຕິດ ຍັງຕິດຢູ່. ຍັງແຫ້ງຢູ່ເນາະ. ໃຫ້ເວົ້າອີ່ຫຼີເມືອໃດ? ຍັງ. ເຮົາໄປຫຍັງກະ? ຈັກເພິ່ນໄປທາງໃດ ຖ່າຍຄລິບນ້ອງແຕ່ບໍ່? ເພິ່ນໄປທາງໃດເວົ້າອີ່ຫຼີນະ? ເພິ່ນໄປຫານ້ຳມັນ ໃຫ້ແກ່ນ້ຳມາໃຫ້ ຕໍ່ນ້ຳມື້ອື່ນ ຕໍ່ນ້ຳແກ້ວມື້ອື່ນ. ໂອ້ ເຈົ້ານ້ຳມື້ອື່ນບໍ່? ແມ່ນໆ. ໂອ້ ໂທຫາຊ່າງແລ້ວ. ຊ່າງ ຊ່າງບໍ່? ຍັງເດ້ ຍັງ ຍັງຢູ່. ແມ່ນ ຫຼືວ່າມີຊ່າງຄັກແຮງບໍ່? ຊ່າງທາງນ້ຳນ້ອງແຕ່ ຊ່າງມາແຕ່ໃສ? ມາເຊໂນ. ໂອ້ ມາແຕ່ເຊໂນ. ຈັກພັນເກາະນັ້ນນະ? ມາຄິດທາງວ່າ 8000 ບໍ່? ນີ້ຕາມເຮົາ ເຮົາອັນ ຄຸຍກັນຢູ່ບໍ່ນັ້ນກໍໄດ້. ບໍ່ວ່າເພິ່ນທາງຜູ້ໃຫຍ່ລົງໄປເລີຍເດ້. ວ່າແລ້ວມັນກະຊ່າງມັນກະຄືວ່າແຫຼະພີ່ນ້ອງເນາະ. ຊ່າງເດ້ ຢູ່ນາຊາຍນີ້ກໍມີນີ້. ເຮົາຂີ່ລົດກາຍໄປ ລົດເຂົາເຈົ້າຈອດເທື່ອເລີຍ ໃນນາຊາຍນີ້. ເຄີຍເອົາເຈາະຢູ່ຂ້າງໃດຢູ່ນີ້ກໍໄດ້ເນາະ. ເພິ່ນກໍໄດ້ ມັນສຽງຈັ່ງບໍ່ດັງຕຶ້ມໆ. ສຽງຊະມ້ອຍຢູ່ທ້າຍກໍງ່າຍເນາະ. ອີກຕາມ ຊ່າງໃນນາຊາຍນີ້ເຮົາກໍເຄີຍຕອນນັ້ນ. ໂດຍ ນາຊາຍກໍໄດ້ ເພາະວ່າເຫັນແລ້ວເພິ່ນ ໄປຣີວິວເບິ່ງໃຫ້ FC ເຈົ້າເບິ່ງແດ່ ຂ້ອຍເວົ້ານະ. ແມ່ນໆ ຣີວິວ ໂອ້ ອັດປະຕູແລ້ວ. ຖ່າຍຫ້າມໄປເລີຍຂ້ອຍເນາະ. ຫາມາຕັ້ງແຕ່ເຮືອນນ້ອງແຕພຸ້ນ ໄປເບິ່ງຫຼາຍໝ່ອງໄດ໋ນີ້. ບໍ່ໄດ້ມີສາລະຫຍັງໄດ໋ພີ່ນ້ອງເອີຍ ຄລິບບໍ່ແສນເນາະ. ບໍ່ໄດ້ມີສາລະຫຍັງໄດ໋ພີ່ນ້ອງເອີຍເນາະ ມາຖ່າຍໃຫ້ພີ່ນ້ອງເບິ່ງຊື່ໆດອກພີ່ນ້ອງເອີຍເນາະ. ບໍ່ມີສາລະ ບໍ່ມີວຽກມີງານຫຍັງດອກພີ່ນ້ອງເອີຍ. ແລ້ວແຕ່ຖ່າຍໃຫ້ພີ່ນ້ອງເພິ່ນເບິ່ງຫັ້ນແຫຼະເນາະ. ຖ່າຍເບິ່ງໄປຊີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາມານີ້ກໍບໍ່ໄດ້ມີວຽກມີງານຫຍັງກັບເພິ່ນດອກເນາະ ກະມາບໍ່ໄດ້ຖ່າຍລົງໄປພີ່ນ້ອງເອີຍ. ນີ້ຫ້ອງນ້ຳນ້ອງແຕພີ່ນ້ອງເອີຍເນາະ. ເວລາທີ່ເຮົາໄປຕຳໜ້າໄດ້ນະ ປີກແກະເອົາຢູ່ຕິ. ເບິ່ງໄປກ່ອນພີ່ນ້ອງເອີຍເນາະ ເບິ່ງໄປກ່ອນ. ຕໍ່ລົງໄປແລ້ວບໍ່? ຮະ? ຕໍ່ໄວ້ບໍ່? ມັນກໍບໍ່ຕຳໜ້າແລ້ວນີ້ເນາະ. ລອງຂຶ້ນມາໜຶ່ງ ພໍດີແລ້ວ ມັນກໍຫ່ວງບໍ່ໂພະບັດນີ້ ທາງອອກຕົວນີ້ ອັນນີ້ ມີນ້ອຍກວ່າກັນ. ພໍດີໂລດເນາະ. ຂຶ້ນທາງມາ. ບານກໍງາມດີດອກເນາະ. ງາມຄັກ. ກ້ຽງຄັກກະດີ. ທາງນີ້ໃສ່ເລີຍທາງນີ້ເນາະ. ກຳລັງໃສ່ບານ. ເຮັດຄັກບໍ່ ບ່າວຈິດ? ເຮືອນບໍ່ທັນແອ້ມ ໃສ່ບານປະຕູກ່ອນ. ໃສ່ບານຫ້າມເຂົ້າໄດ໋ ຕ້ອງໄຂ ເຂົ້າກໍຕ້ອງເຂົ້າຕາມປະຕູໄດ໋. ຕ້ອງເຂົ້າຕາມລະບົບຄືເກົ່າໄດ໋ ຫ້າມເຂົ້າລັດເດ້. ເຫັນບໍ່ວ່າແຊນຍັງຄິດຄືຂ້ອຍເລີຍ. ປີກ່ອນເດ້. ເຂົ້າທາງນີ້ບໍ່ໄດ້ເດ້ ມັນມີປະຕູ ຕ້ອງເຂົ້າຕາມປະຕູໄດ້. ອອກໄດ້ບໍ່? ຈະດີບໍ່? ໄດ້ບໍ່? ເອົາໄຟຕໍ່ໄຟມາແຕ່ເຮືອນເອື້ອຍນາງບໍ່? ອໍ ມັນຕ້ອງໄດ້ໃຊ້ເຄື່ອງໄມ້ເຄື່ອງມືກ່ຽວກັບໄຟຟ້າເນາະ. ປັບ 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 ພີ່ນ້ອງ. ຍອດ ນ້ອງຈ້ອຍເອີຍ. ປະມານນີ້ພີ່ນ້ອງເອີຍເນາະ. ເຈົ້າ ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຖືວ່າເປັນຄລິບທີ່ບໍ່ໄດ້ມີສາລະອີ່ຫຍັງພີ່ນ້ອງເອີຍເນາະ ທາງບ່າວແສນມາກໍໄດ້ມາຖ່າຍໃຫ້ພີ່ນ້ອງເພິ່ນເບິ່ງນຳກັນເນາະ. ຖ່າຍອັບເດດເບິ່ງທາງຊ່າງເພິ່ນເຮັດ ພີ່ນ້ອງເອີຍ ເຮືອນນ້ອງແຕ ເຮືອນແມ່ຕູ້ແກ້ວ ກໍຖືວ່າໃກ້ຈະສຳເລັດແລ້ວເນາະ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ຊິເປັນຈັ່ງໃດຕໍ່ໄປ. ສຳລັບມື້ນີ້ຜິດພາດຈັ່ງໃດກໍຂໍໂທດຂໍອະໄພ ຝາກພີ່ຝາກນ້ອງເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເດີພີ່ນ້ອງເດີເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ສະບາຍດີເດີພີ່ນ້ອງເດີ.